ອະນຸກຳມະການຊີ້ນຳຄ້ອນສວນສະໜາມໃນງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ກວດກາເບິ່ງຄວາມພ້ອມຂອງບັນດາກ້ອນກຳລັງຂອງບັນດາກະຊວງຕ່າງໆ ທີ່ຈະເຂົ້າຮ່ວມເດີນສວນສະໜາມໃນຄັ້ງນີ້. ການສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ໂດຍສະເພາະແມ່ນບັນດາກ້ອນກຳລັງຈາກກະຊວງຕ່າງໆ ໄດ້ຈັດຂຶ້ນໃນວັນທີ 12 ພະຈິກ 2025 ທີ່ສະໜາມຫຼວງ, ໂດຍມີອະນຸກຳມະການຮັບຜິດຊອບແຕ່ລະພາກສ່ວນເຂົ້າຮ່ວມ. ການກວດກາຄວາມພ້ອມໃນຄັ້ງນີ້ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຮັດແອບສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ ແລະ ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ. ພ້ອມທັງຖືໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວໃຫ້ເປັນປຶກແຜ່ນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ພາຍຫຼັງການສະແດງສຳເລັດແລ້ວ, ບັນດາຄະນະນຳໄດ້ສະແດງຄວາມຊົມເຊີຍເຖິງຄວາມອົດທົນພະຍາຍາມຂອງທຸກສະຫາຍທຸກພາກສ່ວນ ທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງສືບຕໍ່ເອົາໃຈໃສ່ຫຼາຍຢ່າງ, ໂດຍສະເພາະແມ່ນຈັງຫວະທ່າທີຕ່າງໆ, ໄລຍະຫ່າງແຕ່ລະກ້ອນ, ລະດັບການຍົກແຂນຂາ, ການແກວ່ງທຸງຊາດ ແລະ ທຸງພັກຕ້ອງໄປທາງລວງດຽວກັນ ແລະ ເຂົ້າກັບຈັງຫວະດົນຕີ ແລະ ສຽງເສບ, ກຳນົດຈຸດແຕ່ລະໜ້າວຽກໃຫ້ລະອຽດຊັດເຈນ ເພື່ອໃຫ້ມີຄວາມເປັນເອກະພາບ ແລະ ງົດງາມ, ພ້ອມທັງຮັບປະກັນບໍ່ໃຫ້ມີຄວາມຜິດພາດ, ສາມາດສະແດງອອກໄດ້ສົມບູນແບບທີ່ສຸດໃນມື້ສະເຫຼີມສະຫຼອງ.